ເມືອງລາວມາ ໄປຊື້ຢູ່ສິລິນທອນພຸ້ນລູກ. ອີຫຍັງ? ໝ່ອງຂອງປ່າ ໝ່ອງສິລິນທອນ. ເອີ ຊື້ຮັງເຜິ້ງ ຊື້ຮັງເຜິ້ງມາພີ່ນ້ອງ ເຂົາຫໍ່ບັກໃຫຍ່ໜຶ່ງ ຂ້ອຍຊິແກະໃຫ້ເບິ່ງ. ຜ້າກິລິນີ້ຫໍ່ລະ 40 ບາດ ກໍຖືກລາວຕົ້ມນີ້ລະ ເຂົາວ່າ ມາຮອດເມືອງລາວນີ້ ບໍ່ຖືກຕົ້ມ ມັນສະແດງວ່າມາບໍ່ຮອດນີ້. ຂ້ອຍມາຮອດແລ້ວເດີພີ່ນ້ອງເອີຍ ສະແດງວ່າຂ້ອຍໄປຢຽບເມືອງລາວຂອງແທ້ແນ່ນອນ. ເບິ່ງ ເຂົາເຈົ້າມາໃຫ້ເບິ່ງ 40 ບາດ. ໂອ້ຍ ນາຍຊາດເດ້ ອັນລາວຫໍ່ໄວ້ຫໍ່ບັກໃຫຍ່ ຊິມໃຫ້ລາວກ່ອນ. ປີ້ງລະປີ້ງອີກນີ້ ເບິ່ງຕິລະ ຈົນວ່າອັນແຫ້ງໝົດລະ. ມັນກະແຊບຢູ່ດອກ ແຊບຢູ່ ແຊບຢູ່. ເຮຍ ເຂົາວ່າຈັ່ງມາຮອດເມືອງລາວຂອງແທ້ ຄັນບໍ່ຖືກລາວຕົ້ມນະມຶງ ຢ້ານຕາຍລະເວີຍ. ໄປຊື້ຂອງຝັ່ງລາວຫ້າຂວງ ເອີຍ 40 ບາດ ຈົ່ມກັນ. ຍ້ອນເດີ ອັນແມ່ໃຫຍ່ນະ ລາວຂາຍຮັງເຜິ້ງ ມາຊື້ຂອງຂ້ອຍນີ້ 50 ບາດ ວ່າຊັ້ນ ຮັບຮອງບໍ່ຜິດຫວັງ ຈະໄປຊື້ແຕ່ລາວ ວ່າ ໂອ້ຍ ລາວວ່າ ຂີ້ດີຢູ່ ລາວວ່າ ແມ່ນຄວາມລາວລະ. ເອີຍ ແພງຄັກ. ບໍ່ໄດ້ກິນດົນກໍແຊບຢູ່ເດ້ນະ. ໂມມຄຳດຽວເບິດເດ້ນີ້ ຄັນຊິໂມມກໍໄດ້ ແຕ່ວ່າໃຫ້ຫຍ້ຳໃຫ້ຫຼາຍຄຳໜຶ່ງໜ້ອຍ ເສຍດາຍເງິນ 40 ບາດແລ້ວນະ. ຫຍ້ຳນ້ຳມັນດົນຈະຄາຍຖິ້ມ. ຂອງຫາຍາກ ຂອງຫາຍາກ ຂອງແພງພ້ອມ. ໂອ້ຍ ຂ້ອຍມີແນວຊິເວົ້າສູ່ໝູ່ເຈົ້າຟັງ ແຕ່ຄາວສະໄໝແຕ່ກີ້ ອັນ 10 ປີໃຫ້ຫຼັງພຸ້ນລະ. ຂ້ອຍເຄີຍພາຄອບຄົວໄປທ່ຽວອັນເມືອງລາວເນາະ ກັບໝູ່ບັນດາເພື່ອນໆຝຣັ່ງນີ້ລະ ເພາະວ່າເຂົາເຈົ້າມາງານແຕ່ງຂ້ອຍນັ້ນນະ ກໍເລີຍວ່າ ເອີ ອັນແຕ່ງງານແລ້ວແມ່ນບໍ່ລະ ກໍເລີຍວ່າຊິພາໝູ່ເຂົາເຈົ້ານະໄປທ່ຽວອັນເມືອງຝຣັ່ງ ໂອ້ ເມືອງຝຣັ່ງພະນະ ເມືອງລາວວ່າຊັ້ນ. ກໍເລີຍໄປຊື້ທິບຊື້ຫຍັງນີ້ລະ ອັນແບບເໝົາລົດຕູ້ໄປນະຄະ. ໄປຮອດກໍໄປເຮັດເລື່ອງເຮັດເອກະສານເນາະ ຢູ່ທາງຊ່ອງເມັກແມ່ນບໍ່ລະ. ພໍເຮັດແລ້ວບັດທີນີ້ນະ ອັນລົດຕູ້ນະ ໝູ່ຂ້ອຍເໝົານັ້ນ 6500 ຕົກລົງລາຄາກັນລຽບຮ້ອຍ. ໄປຈັກຄົນ ໝູ່ຂ້ອຍກໍຈື່ບໍ່ໄດ້ ເພາະວ່າມັນໂດນແລ້ວນະ. ແລ້ວບັດທີນີ້ອະ ພໍຂ້າມໄປຊ່ອງເມັກກໍເຮັດເອກະສານ ກໍສະແຕັມຫຍັງ ເອກະສານຫຍັງລຽບຮ້ອຍແລ້ວວ່າຊັ້ນເຖາະ. ກໍເຂົ້າໄປອັນເຄິ່ງທາງ ໄກກໍເລີຍວ່າ ເອກະສານນະ ອັນເອົາມານີ້ ເພາະວ່າດ່ານຂ້າງໜ້າມັນຊິມີໝ່ອງຕວດວ່າຊັ້ນ ໃຫ້ໄກເປັນຜູ້ຖື ອັນເທື່ອຕຳຫຼວດຕວດຫຍັງ ໝູ່ຂ້ອຍກໍຊິໄດ້ໃຫ້ຍື່ນເຂົາເລີຍວ່າຊັ້ນ. ໝູ່ຂ້ອຍກໍຄວາມປຶກເນາະ ກໍເລີຍເອົາເອກະສານນະໃຫ້ໄກຄ່ະ. ພໍໃຫ້ໄກໄປແລ້ວ ຂີ່ໄປໄດ້ຮອດກາງປ່າກາງດົງ ພີ່ນ້ອງເອີຍ ມັນຈອດລົດ. ບັດທີນີ້ຂ້ອຍກໍເລີຍນຶກ ທີແລກນຶກວ່າລົດພັງ ກໍເລີຍຖາມວ່າ ເອົ້າ ເປັນຫຍັງຄືຈອດລົດວ່າຊັ້ນ. ເຂົາມາລີດໄຖເອົາເງິນໝູ່ຂ້ອຍ ພີ່ນ້ອງເອີຍ. ເອກະສານກໍຢູ່ນຳເຂົາ ຢູ່ກາງປ່າກາງດົງ ສັນຍານໂທລະສັບກໍບໍ່ມີ ຊິໄປຂໍຄວາມຊ່ວຍເຫຼືອກັບໃຜລະບັດທີນີ້. ເຂົາລີດເອົາຜູ້ລະອັນຫົວລະ 900 ຂ້ອຍເສຍເງິນໄປ 9500 ຄ່າເໝົາລົດອີກອັນ 6500 ອັນຄ່າໄກນະມັນເອົາຜູ້ລະ 900. ໂອ້ຍ ອັນຜູ້ໃດຊິໄປທ່ຽວລາວນີ້ ລະວັງເຖາະເດີ ຢ່າຊິວ່າລາວມັນບໍ່ຕົ້ມໄທເດີ. ໝູ່ຂ້ອຍຖືກຕົວະແລ້ວແຕ່ກີ້ນັ້ນ ຈື່ ຈະແມ່ນຈື່ຄັກ. ຖາມວ່າໄດ້ໄປທ່ຽວ ເຂົາກໍດູແລດີບໍ່? ກໍດູແລດີລະ. ໄປອີ່ຫຍັງເກາະ ນ້ຳຕົກ ນ້ຳຕົກອີ່ຫຍັງເກາະ ຕາດຜີຫຼືຫຍັງນີ້ລະ ເອີ ຂ້ອຍກໍຈື່ບໍ່ໄດ້. ແລ້ວກໍນ້ຳຕົກອີ່ຫຍັງ ພູຜາອີ່ຫຍັງຫຼາຍໆຢ່າງ ຂ້ອຍກໍຈື່ບໍ່ໄດ້. ອັນມັນໂດນແລ້ວເນາະ ໝູ່ຂ້ອຍໄປທ່ຽວນະ ມັນກໍງາມຢູ່ດອກ. ແຕ່ວ່າຄວາມຄິດນະ ບໍ່ຄິດວ່າຊິຖືກລາວຕົວະແມ່ພີ່ນ້ອງ ເພາະວ່າເອົາເອກະສານໃຫ້ເຂົາເຈົ້າຖື ໃຫ້ໄກຖືນັ້ນນະ ເຂົາລະມາລີດໄຖເອົາເງິນກາງທາງ. ຖ້າເກີດວ່າໝູ່ຂ້ອຍນະບໍ່ໃຫ້ ເຂົາກໍຊິປະໝູ່ຂ້ອຍຖິ້ມໄວ້ຫັ້ນເລີຍ. ມັນຂູ່ພ້ອມເດ້ ມັນວ່າຊິໄລ່ໝູ່ຂ້ອຍລົງຈາກລົດ. ເອົາແມ້ວ່າຊັ້ນ ເສຍຈັ່ງໃດລະ ກໍໄດ້ຈົກເງິນໃຫ້ມັນນະຕອນນັ້ນ. ມີເທົ່າໃດກໍລວບລວມກັນຈ່າຍເຂົາ. ຖືກລາວຕົ້ມ ຖືກຕົ້ມຄັກ ຖືກຕົ້ມແນ່. 10 ປີທີ່ແລ້ວ ຈະແມ່ນຈື່ ເວລາໄປເມືອງລາວໃຫ້ລະວັງເດີພີ່ນ້ອງເອີຍ. ລາວບໍ່ແມ່ນຂີ້ໆເດີ ໄທນີ້ລະໄປອັນປຶກໄປຫາຮອດໝ່ອງໃຫ້ເຂົາຕົວະ. ໂອ້ຍ ອັນພໍຄິດພາບມາແລ້ວກໍຄິດຢາກຫົວເຈົ້າຂອງເດ້. ຄາວແຕ່ກີ້ຄິດຈັ່ງໃດຈັ່ງເອົາເອກະສານໃຫ້ເຂົາຖື. ຖ້າເກີດວ່າຜູ້ໃດຊິໄປຈ້າງທົວຈ້າງທິບແບບນີ້ນະ ໄປທ່ຽວນະ ເໝົາລົດໄປຄືໝູ່ຂ້ອຍ ຢ່າເອົາເອກະສານໃຫ້ໄກຖືເດັດຂາດ. ໃຫ້ພາກັນຖືເອງ ຖ້າວ່າຊັ້ນໝູ່ເຈົ້າຊິຖືກລີດໄຖເງິນຄືໝວດໝູ່ຂ້ອຍ. ຈື່ຄັກກໍຍັງວ່າບໍ່ແມ່ນທຳມະດາເດີ ລາວນີ້ເດີ. ໄທນີ້ຫົວບໍ່ສູ້ລາວດອກ ຢ່າວ່າມັນບໍ່ຫົວໝໍ ຫົວໝໍອີ່ຫຼີ. ພໍຂ້ອຍໄປມື້ນີ້ກໍເວົ້າກັນໃນລົດເນາະ ກໍເລີຍຄຶດພໍ້ ກໍຄຶດຢາກຫົວຊັ້ນດອກ ຈະແມ່ນນໍຊັ້ນດອກ. ໂອ້ຍ ມາຮອດເມືອງລາວຖືກລາວຕົ້ມ ໂອ້ ຄັກຫຼາຍ. ສະຫວັດດີ ແລະກະສະບາຍດີເດີ ພໍ່ແມ່ພີ່ນ້ອງ ເຊັ່ນເກົ່າເຊັ່ນເຄີຍ. ມື້ນີ້ກະມາພົບກັບຊ່ອງບ່າວວັນໄຊບັນນາຄືເກົ່າ ພີ່ນ້ອງປ້ອງປາຍ. ກ່ອນອື່ນກະຢ່າລືມໄປກົດໄລກົດຕິດຕາມ ຄອມເມັນເຂົ້າມາໄດ້ເດີ ພໍ່ແມ່ພີ່ນ້ອງຊາວຢູທູບເບີທັງຫຼາຍ. ກະຄືລ່າສຸດເນາະ ຄລິບນີ້ໜ້າຈະກຳລັງອອກມາເມື່ອວັນມື້ຊືນນີ້ແຫຼະ ກະຄືມີສາວໄທຄົນໜຶ່ງເນາະ ມາທ່ຽວປະເທດລາວ ແລ້ວກໍໄປຊື້ຮັງເຜິ້ງ 40 ບາດ ປາກົດວ່າເຂົາຈະຫໍ່ຢູ່ໃບຕອງກ້ວຍຫັ້ນ ຕອນຊື້ເບິ່ງຄືໃຫຍ່ ແຕ່ຫຼັງຈາກທີ່ແກະອອກມາແລ້ວ ມັນນ້ອຍຫັ້ນນະ ມັນບໍ່ເຕັມກັບສິ່ງທີ່ເຂົາຫໍ່ໄວ້ຫັ້ນນະ ກໍເລີຍມີສາວໄທຄົນນີ້ ກໍຄືໄປບອກວ່າລາວ ໄປປະເທດລາວແລ້ວຖືກຄົນລາວນີ້ຕົ້ມ ວ່າຄົນລາວນີ້ບໍ່ດີ. ກໍຄືໃນຄລິບໜ້ານີ້ ຊິເວົ້າເລື່ອງ ເວົ້າແຕ່ກັບປະເທດລາວຫຼາຍໆ ຕາມທີ່ເຂົາໄປເບິ່ງຫັ້ນນະ ກໍຄືນາງກໍເປັນຄົນໄຮໂຊແດ່ຫັ້ນລະ ເປັນເມຍຝຣັ່ງວ່າຊັ້ນຊະ ເປັນຄົນມີເງິນມີຄຳ ແຕ່ຊື້ຮັງເຜິ້ງມາ 40 ບາດ ແລ້ວມາດ່າປະເທດລາວ ວ່າມາປະເທດລາວນີ້ບໍ່ດີ ຈັ່ງຊັ້ນຈັ່ງຊີ້ ຖືກລາວຕົ້ມ ອີ່ຫຍັງນີ້ແຫຼະ. ຂ້ອຍຊິບອກເຈົ້າເດີ ຄົນໄທເຂົາມາປະເທດລາວນະ ເຂົາຊື້ຫຼາຍກວ່າເຈົ້າພັນເທົ່າ. ເຈົ້າຊື້ 40 ບາດ ກໍບອກວ່າຖືກລາວຕົ້ມ ເຈົ້າຄືບໍ່ເບິ່ງແດ່ຕອນທີ່ຊື້ນັ້ນ? ຊື້ແລ້ວແກະກໍກິນງາບໆໆຢູ່ ກໍຍັງວ່າຖືກລາວຕົ້ມແຫຼະ. ມັນພໍດີແລ້ວ 40 ບາດໂຕນີ້ນະ. ຈະວ່າມັນສ່ຳໃດກວ່າຊິໄດ້ຮັງເຜິ້ງມາ ມັນບໍ່ແມ່ນງ່າຍ. ເຈົ້າກໍບໍ່ຄິດແດ່ ແລ້ວກໍມາບອກວ່າຖືກຕົ້ມຈັ່ງຊັ້ນຈັ່ງຊີ້ ມັນບໍ່ແມ່ນ. ຂ້ອຍຊິບອກໃຫ້ເຈົ້າ ເຈົ້າບໍ່ຄວນເວົ້າແບບນັ້ນ ມັນຜິດໃຈໃຫ້ກັບຄົນລາວ. ຕອນນີ້ເຂົາກຳລັງອອກຖະຫຼົ່ມຄລິບຂອງເຈົ້ານີ້ລະ. ເພາະສະນັ້ນກໍຝາກເຖິງຄົນນີ້ນີ້ເລີຍ ບໍ່ຕ້ອງເວົ້າວ່າຖືກລາວຕົ້ມຫັ້ນນະ ມັນຄົນລາວຟັງແລ້ວມັນບໍ່ຄ່ອຍດີປານໃດຫັ້ນນະ. ນັ້ນກໍຝາກແດ່ ໄປແລ້ວຄັບ.